ມາຮອດມື້ຄືນນີ້. ເອີ ມາຮອດມື້ຄືນນີ້ ພໍມາຮອດມື້ຄືນນີ້. ເອີ ໄປໃສໄດ້ເດັກນ້ອຍນະ? ອ້າວ ບໍ່ໄດ້ໄປຮອດເທື່ອ. ບໍ່ໄດ້ໄປຮອດເທື່ອ. ຄ້າງຢູ່ຫັ້ນ ເອົາມາຊີ້ນໝູຫັ້ນ. ຢ່າ ຜູ້ໃດເອົາເດັກນ້ອຍມາໃຫ້ລູກໄດ້ລະ ລູກຈະໃຫ້ລ້ານກີບເລີຍເດີ. ເອົາເງິນໃຫ້ລ້ານກີບເດີ. ຫຼາຍສະພີກ່ອນເດີ. ເອີ ສິ່ງທີ່ນ້ອງເຄີຍວ່າບໍ່ມັກ ດຽວນີ້ອາດຈະຖາມນ້ອງວ່າແມ່ນແທ້ບໍ່? ທີ່ວ່າພີ່ນ້ອງເພິ່ນເວົ້າວ່ານ້ອງໄປເວົ້ານຳເຂົາເນາະ ວ່າບໍ່ມັກອ້າຍບອກວຽກ ບໍ່ມັກວ່າອ້າຍຈີ້ໃຫ້ວຽກເຮັດອັນນັ້ນວຽກອັນນີ້ ຫຼາຍອັນ ນຳບໍ່ທັນ. ອັນນີ້ແມ່ນຄວາມຈິງບໍ່ໂຕນີ້ນະ? ອັນນີ້ເວົ້າຄວາມຈິງເລີຍ ເວົ້າຕໍ່ໜ້າກ້ອງເລີຍໂຕນີ້ນະ. ຄັນເມື່ອເປັນອັນນີ້ ອ້າຍກໍຊິບໍ່ໄດ້ບອກວຽກແລ້ວ ຕໍ່ໄປແລ້ວ ພວກນ້ອງພາກັນເຮັດເອົາເອງເດີ. ອ້າຍກໍຊິບໍ່ໄດ້ຊີ້ນຳອີ່ຫຍັງແລ້ວ ອ້າຍກໍຊິເຮັດໜ້າທີ່ຂອງອ້າຍຄື ໂດຍ ອ້າຍຊິບໍ່ໄດ້ບອກແລ້ວເດ້ບັດນີ້ເດີ. ໃນເມື່ອນ້ອງບໍ່ມັກນະ ອ້າຍຊີ້ນຳວຽກ ແລ້ວບັດນີ້ພວກນ້ອງພາກັນເຮັດເອງເດີ. ອ້າຍຊິບໍ່ໄດ້ບອກແລ້ວເດ້ບັດນີ້ ເພາະວ່າພວກນ້ອງບໍ່ມັກອ້າຍບອກວຽກ. ພວກນ້ອງມັກແນວໃດລະເຮັດເອົາ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີອີ່ພໍ່. ປ້າໂທ້ ມາຮອດຕອນໃດ? ມາຮອດມື້ຄືນນີ້. ເອີ ມາຮອດມື້ຄືນນີ້ ພໍມາຮອດມື້ຄືນນີ້. ເອີ ໄປໃສໄດ້ເດັກນ້ອຍນະ? ອ້າວ ບໍ່ໄດ້ໄປຮອດເທື່ອ. ບໍ່ໄດ້ໄປຮອດເທື່ອ. ຄ້າງຢູ່ຫັ້ນ ເອົາມາຊີ້ນໝູຫັ້ນ. ຢ່າ ຜູ້ໃດເອົາເດັກນ້ອຍມາໃຫ້ລູກໄດ້ລະ ລູກຈະໃຫ້ລ້ານກີບເລີຍເດີ. ເອົາເງິນໃຫ້ລ້ານກີບເດີ. ຫຼາຍສະພີກ່ອນເດີ. ເອີ ນີ້ບໍ່ໄດ້ໄປຮອດເທື່ອ. ແລ້ວຂາຍຊີ້ນໝູແລ້ວຈຶ່ງຊິໄປ. ແລ້ວມື້ນີ້ ຂາຍໝູໄດ້ເງິນແລ້ວກໍ ມາຈັກຄົນມື້ນີ້? ມາ ສາມຄົນ. ມີອີ່ພໍ່ ພໍ່ ບັກຄູນ ອີນູນວ່າໄປຊື້ເອົາເຫຼົ້າ ກໍສ່ຳປານນີ້ບໍ່ໄດ້ເອົາມາ. ເອີ ໄອ້ຄູນກໍມາ. ມາ ແລ້ວຊີ້ນໝູເອົາໄປຂາຍລະ? ບໍ່ ຍັງອີກ. ເອີ ຊີ້ນເໝັນ ເອີ ບໍ່ໄດ້ຍ່າງ. ເອີ ຕັກນ້ຳ ບໍ່ໄດ້ຕັກນ້ຳລ້າງເດີ. ອັນຕັກນ້ຳນີ້ກໍ ແລ້ວ ບໍ່ເໝັນ. ເອີ ຊິຂາຍແມ່ນບໍ່? ຂາຍກໍ ເອີ ມາ ລູກຊິໂທຫາເຂົາເດີ ຜູ້ໃດຊິເອົາເດີ. ແລ້ວ ຈະຫາຖືກຈະຫາດິນແລ້ວກໍຍິງຫັ້ນຕາຍແລ້ວກໍປັດມາ. ເອີ ບໍ່ໄປຮອດເດັກນ້ອຍຊ້ຳເນາະ. ບໍ່ໄດ້ຮອດເດັກນ້ອຍ ພີ່ນ້ອງ ຄັນແຂ້ງຄັນຂາໝົດພີ່ນ້ອງເອີຍ. ກໍຖືວ່າ ບໍ່ເປັນຫຍັງເດີ ນັ່ງຖ້າເດີ ລູກລົມວຽກບຶດໜຶ່ງກ່ອນເດີ ແລ້ວເຮົາວ່າເລື່ອງຂາຍອັນນັ້ນໃຫ້ເນາະ. ພີ່ນ້ອງເອີຍ ກໍຖືວ່າຊິໄດ້ໂອ້ລົມວຽກກັນ ມື້ນີ້ມາສະຫຼຸບບັນຊີກັນເນາະ ເງິນບໍລິຈາກພີ່ນ້ອງເອີຍເນາະ. ເພາະວ່າມີບັນຫາຫຼາຍຢ່າງພີ່ນ້ອງເອີຍເນາະ ແລ້ວກໍມີວຽກທີ່ຈະລົມເຄີຍຂັ້ນເດັດຂາດເລີຍມື້ນີ້ເນາະ. ໄປ ມາ ອັນນີ້ມັນເງິນນຳເອື້ອຍນົກເດີ ນີ້ເດີ 200,000 ເດີ. ມື້ວານນີ້ອັນສາວລີໄດ້ 400,000 ມື້ວານນີ້ເນາະ. 450,000 400,000 ເອີ 450,000 ແມ່ນເທົ່າແພດ 50 ເນາະ. ເອີ 450,000 ມາ ອ້າຍຊິບວກເອົາແຕ່ຕົວເລກຊັ້ນແຫຼະ ອ້າຍບໍ່ເອົາອັນນັ້ນດອກ. ມາ ມື້ກ່ອນກໍ 450,000 ມື້ກ່ອນ ມາ ມື້ກ່ອນອັນຕອນທີ່ອັນໂຈະໄອ້ກີ້ມານະ. ແມ່ນ ຕອນທີ່ອ້າຍໄປປ່ານະເນາະ. ແມ່ນໆ ແມ່ນລະ ເຂົາເຈົ້າກໍບອກອ້າຍແຫຼະ ທຸກຄົນທີ່ເຂົາອັນນັ້ນມາ ເຂົາກໍໂທບອກອ້າຍໝົດແຫຼະ. ໂອ້ຍ ອັນນີ້ກໍໄດ້ເນາະ ກ້ອງນີ້ກໍບໍ່ມາດຕະຖານ. ພໍ່ຄິງກໍມາ ໂອ້ຍ ໄປຊອກເດັກນ້ອຍຊະວ່າ ເຫັນໝູກ່ອນວ່າຊັ້ນ. ເຫັນໝູກ່ອນລະ ບໍ່ໄດ້ໄປຮອດຊ້ຳ ບໍ່ໄດ້ໄປຮອດຊ້ຳຊະເດ້. ຕົວເລກເບິ່ງ ຕົວເລກມັນຍັງເຫຼືອເທົ່າໃດ ບອກກັນເລີຍ. ອັນນີ້ມັນຂອງອັນຂອງເອື້ອຍນົກມື້ນັ້ນນະ 200,000 ເດີ. ແສນ ລາວຈັກເທື່ອເອື້ອຍນົກອັນເກັບນະ ເທື່ອດຽວນີ້ຕິ ຈື່ບໍ່ ແມ່ນບໍ່? ລາວວ່າເທື່ອດຽວນີ້. ມາເບິ່ງລາຍລະອຽດຖືກເທົ່າໃດ. ອັນນີ້ມັນຕົວສະຫຼຸບລວມແລ້ວ ອັນນີ້ນະ ສະຫຼຸບລວມເງິນເນາະນ້ອງເນາະ. ມື້ອື່ນນີ້ ນັ້ນນີ້ເດີ ມື້ອື່ນຊິໄດ້ໄປບຸນເດີ ໄປບຸນ ເພາະວ່າມື້ນີ້ຫັ້ນ ບຸນມານາຍ ບ້ານເມືອງທົ່ງ. ມື້ອື່ນນີ້ຈະມີ ມື້ນີ້ນີ້ແຫຼະ ຈະມີພໍ່ໂທນຄົນຂຸນເຄົ້າ ເພິ່ນຈະມາແຕ່ໄທ ແລ້ວຈະມາພັກຜ່ອນເຮົາຢູ່ທີ່ນີ້. ໂດຍ ແລ້ວມື້ອື່ນເພິ່ນເຊົ້າ ແລ້ວອ້າຍຊິພາເພິ່ນໄປບຸນພະທາດໜອງສາຜິວ ນາງລີ ອັນນາງຕິກ ນາງຕິກ. ສ່ວນອັນເອື້ອຍນົກກໍບໍ່ໄດ້ໄປ ນ້ອງກໍຢູ່ເຝົ້າບ້ານຖ້າ ເພາະພວກອ້າຍໄປສົມທົບກັບທີມງານເດ້ ນັ້ນແຫຼະ ນ້ອງເບິ່ງວຽກເບິ່ງງານຢູ່ເຮືອນຖ້າ. ອັນນີ້ມັນລວມລາຍຈ່າຍເນາະ ມື້ນັ້ນເນາະ. ເງິນນີ້ຍັງເຫຼືອຢູ່ ຕົວເກົ່ານີ້ຍັງເຫຼືອ 1,800,000 ເນາະ ແມ່ນບໍ່? ຕົວນ້ອງຈົດເບິ່ງຖືກບໍ່? ເອົາ ບໍ່ແມ່ນໂດຍລາໆໃດ ເອົາຕົວເກົ່າ ຕົວນັ້ນ ນ້ອງວ່າຊິມັນລົງເບິ່ງໄວ້ ນະ ອັນນັ້ນລະເຮັດຫຍັງຕ້ອງມັນລະອຽດໂອແນ່ ແຕ່ໃນມື້ນັ້ນຫັ້ນ ເຫຼືອ 1,800,000 ເພາະວ່າມັນລົບ 300,000 ນີ້ ລາຍຈ່າຍທີ່ວ່າສະຫຼຸບກັນມື້ນັ້ນເນາະ ສະຫຼຸບກັນມື້ນັ້ນ ເຫຼືອຢູ່ 2,100,000 ແລ້ວມາລົບປາດຸກ 3 ກິໂລຫັ້ນ ໂລ 50 ເນາະ 150,000 ແລ້ວມາລົບນ້ຳມັນ 3 ລິດຫັ້ນ ທີ່ວ່ານ້ອງໄປຊື້ 150,000 ເປັນ 300,000 ແມ່ນ 300,000 ແລ້ວບັດນີ້ລາວມາລົບ ແລ້ວຖືວ່າຍັງເຫຼືອເນາະ ນີ້ 2,100,000 ເນາະ ແມ່ນ ແລ້ວມາລົບໃຫ້ອັນ 300,000 ເທົ່າກັບ 1,800,000 ມາເບິ່ງບິກບັດນີ້ ແລ້ວຊິມາບວກບັດນີ້ ຕົວນີ້ນະເນາະ ບວກໃຫ້ອັນມື້ອ້າຍເຂົ້າໄປປ່າຫັ້ນ ອ້າຍກິກຈາມາຫັ້ນ 450,000 ເນາະ 450,000 400,000 400,000 ໂອ້ຍ ສິບ ຮ້ອຍ ພັນ ໝື່ນ ແສນ ມາຊິບວກ ອ້າຍບວກຈັກຂີ້ໄລ່ເລີຍເນາະ ມັນງ່າຍເລີຍເນາະ ມັນຖືກແດ່. ອ້າຍຄູນໄປຊື້ເຫຼົ້າແມ່ນບໍ່? ເຈົ້າ. ບ່າວນູນໄປ. ເອີ ບ່າວນູນ ອ້າຍຄູນກໍມານີ້ ຄູນມາ 1,800,000 1,800,000 ມາບວກໃຫ້ 450,000 ເທົ່າກັບ 2,250,000. 2,250,000 ແລ້ວມາບວກຫັ້ນ ມື້ວານນີ້ 450,000 ອີກເນາະ ແມ່ນບໍ່ນ້ອງ? ມື້ວານນີ້ເນາະ ແມ່ນ ມື້ວານນີ້ ບວກໃຫ້ 450,000 450,000 ເທົ່າ 2,700,000. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ແລ້ວມາບວກນີ້ 200,000 ຢູ່ນຳເອື້ອຍນົກນີ້ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ຖື 2,900,000 ເຈັດ ແປດ ເກົ້າ ມາບັດນີ້ ອັນນີ້ນີ້ບວກຂອງຢູ່ນຳໄອ້ນົກເດີນີ້ເດີ 2,900,000 ເດີນີ້ນະ ຫຼາຍເດ້ ເງິນເກືອບຮອດ 3 ລ້ານເດ້ນີ້ນະ. ແລ້ວບັດນີ້ອັນ ມາລົບບັດນີ້ ລົບນ້ອງຊື້ມາຫຍັງມື້ວານມື້ກ່ອນນີ້ ລົບອັນ ຊື້ສູບມັນ ສູບມັນສີ່ແສນເທົ່າໃດ? 400,000 ອັນ 39,000. 439,000 ລົບ 400,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 2,900,000 ມາລົບໃຫ້ 439,000 ໜ່ວຍ ສິບ ເອົາຈັ່ງຊີ້ຊະ 2,900,000 ລົບໃຫ້ 439,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 2,461,000 2,400,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ແລ້ວກໍມາລົບປາດຸກເທົ່າໃດກໍມື້ນັ້ນນະ ນ້ອງໄປຊື້ນະ ມື້ວານມື້ກ່ອນນີ້ນະ 250,000. ລົບໃຫ້ 250,000 ລົບໃຫ້ 250,000 ເອົາມາຕັ້ງໃໝ່ເນາະ ຕັ້ງໃໝ່ 2461. 2461 2,461,000 ມາລົບໃຫ້ 250,000 250,000 200,000 ຖ້າຢູ່ 2,211,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ. ຕອນນີ້ຍັງເຫຼືອຍອດເງິນຢູ່ 2,211,000. ຈົດເອົາ ຫຼືວ່າຖືກແລ້ວບໍ່ທີ່ອ້າຍເຮັດນະ? ຄັນເຮັດແລ້ວກໍຈົດເອົາ ເພາະວ່າຢາກໆນີ້ເຮົາເອົາລົບຕັ້ງແຕ່ມື້ນັ້ນມາແລ້ວນີ້ນະ ແລ້ວເງິນກໍຢູ່ນຳພວກນ້ອງໝົດສຸກີບ ອ້າຍກໍບໍ່ໄດ້ຈັບອີກ. ເອົາບິກນະ ເອົາບິກຢູ່ນີ້. ມື້ອື່ນນີ້ກຽມຈະໄປບຸນເດີ ມື້ອື່ນກຽມໄປ ເອົາໄປບຸນ. ລົບນັບແຕ່ພີ້ລະ 1,800,000 ນ້ອງຊອກບໍ່ເຫັນແລ້ວມື້ນັ້ນ ແຕ່ອ້າຍຈົດແລ້ວ ມື້ນັ້ນຖືກລົບໂຕນີ້ແຫຼະ. ຫຼືວ່ານ້ອງຊິຈົດໂຕນີ້ເລີຍກໍໄດ້ ຄັນວ່າແນວໃດກໍຖືກແລ້ວ ນ້ອງກໍຈົດເອົາໂຕອອກພີ້ເລີຍ. ໂຕນີ້ເລີຍ ເອົາຫຍັງເຫຼືອເນຍ ເອົາເຫຼືອ 2,211,000 ເນຍ ຈົດໂຕດຽວນີ້ພໍ ໃຫ້ນ້ອງຈື່ແຕ່ສ່ຳນັ້ນ ແລ້ວນ້ອງມ້ຽນດີໆເດ້ບັດນີ້. ອັນນີ້ໂຕນີ້ ຖືວ່າເງິນນີ້ອ້າຍກໍຊິບໍ່ຖາມຫາແຫຼະ ແຕ່ໃຫ້ພວກນ້ອງນຳໃຊ້ເດີ ນຳໃຊ້ໃຫ້ຄືຈັ່ງຊີ້ຊະ ເຈົ້າ ເຮົາຊິເຮັດແນວໃດນີ້? ບັນຫາທີ່ວ່າຄົນມາມອບເງິນແລ້ວ ອ້າຍຊິເອົາໄວ້ດຽວນີ້ FC ຫຼາຍທ່ານນີ້ເພິ່ນເປັນຫ່ວງຕົວນີ້ ຢາກໃຫ້ອ້າຍມ້ຽນຕົວນີ້ນະ. ອ້າຍຈະເລີ່ມເກັບຕັ້ງແຕ່ 200,000 ນີ້ເດີ ໃຫ້ຈື່ໄວ້ຢູ່ນຳອ້າຍ 200,000 ເດີ. ຫຼືວ່າເອົາ ພວກນ້ອງເອົາໄປໄວ້ໝົດເລີຍກໍໄດ້ ໄປໄວ້ເລີຍ ແລ້ວນັບແຕ່ນີ້ຕໍ່ໄປແລ້ວ ຄັນມີລາຍຮັບຕົວໃດແລ້ວ ຫຼັງຈາກຮັບແລ້ວ ເອົາມາໄວ້ນຳອ້າຍເດີ ອ້າຍຊິຈົດຕົວເລກໄວ້ ອັນນີ້ເອົາໄວ້ນຳພວກນ້ອງເດີ. ແຕ່ວ່າດຽວນີ້ຫັ້ນຍັງ 2 ລ້ານປາຍເດ້ ຢູ່ນຳພວກນ້ອງນີ້ເດີ. ຢູ່ນີ້ໝົດ ຢູ່ນີ້ແຫຼະ ພວກນ້ອງກໍຊິໄປຊື້ຫຍັງກໍບອກອ້າຍເດີ. ໂດຍ ບໍ່ແມ່ນວ່າ ໂອ້ ຊິໄປຊື້ມາໂລດເຍອະແຍະແລ້ວບໍ່ບອກ ອ້າຍຊິລັກໄປນີ້ບໍ່ໄດ້. ບໍ່ໄດ້ ເພາະວ່າເພິ່ນເອົາເງິນມາໃຫ້ເຮົາຊື້ຂອງກິນເນາະ. ຊື້ຂອງກິນ ເຫັນບໍ່? ພວກນ້ອງກໍພະຍາຍາມເບິ່ງ ໂອ້ ປາດຸກໝົດ ເອົາໄປຊື້ປາດຸກ ປາເກັດໝົດ ເອົາໄປຊື້ປາເກັດ. ພວກນ້ອງຊິຊື້ຫຍັງກໍຢ່າເດີ ແຕ່ວ່າໃຫ້ພວກນ້ອງສອງຄົນຕ້ອງປະສານນຳກັນ. ແນວນີ້ຖືວ່າອ້າຍເຮັດນີ້ຖືກບໍ່ ຫຼືວ່າຜິດນີ້ ຕົວເລກນີ້ນະ? ຖືກ ຖືກ ຖືກເນາະ. ຄັນຖືກແລ້ວນ້ອງຈົດໄວ້ເນາະ. ບິກ ອ້າຍຊິໄວ້ເລີຍ ເອົາມາດີໆເດ້ປຶ້ມນະ. ມື້ນີ້ວັນທີເບິ່ງ ວັນທີ 22 ຈົດໄວ້ນີ້ນະ ວັນທີ 22 ມື້ນີ້ນະ 22 ເດືອນ 4 2025. ຈົດໄວ້ ພາກັນບໍລິຫານໃນເບິ່ງອັນຂອງຢູ່ຂອງກິນນະ. ແລ້ວບັດນີ້ຫັ້ນເປັນອັນນີ້ ການອອກຕະຫຼາດນີ້ ແລ້ວບອກອ້າຍເດີ. ແລ້ວອ້າຍຈະເອົາລົດໃຫຍ່ພາໄປເດີ. ໂດຍ ໄປແລ້ວອ້າຍຈະພາໄປຊື້ບັດນີ້ນະ. ນ້ຳມູກນ້ຳມັນອ້າຍບໍ່ໄລ່ລົບດອກ ອ້າຍບໍ່ໄລ່ເງິນຕົວນີ້ດອກ ໃຫ້ພວກນ້ອງຊື້. ແລ້ວກໍລົມວຽກກັນພີ່ນ້ອງເອີຍ ແນວນີ້ເດີນ້ອງເຂີຍ. ຫຼັງຈາກຕົວນີ້ສຳເລັດແລ້ວເນາະ ມື້ວານນີ້ກໍທາງພີ່ນ້ອງເນາະ ຫຼັງຈາກເພິ່ນມາຢາມເຮົາແລ້ວເນາະ ເພິ່ນກໍໄປປຶກສາຫາລືກັນຢູ່ພຸ້ນເນາະ. ຢູ່ບ້ານນາຕຸງຫັ້ນນະ ບ້ານນາຕຸງ. ແລ້ວບັດນີ້ ແລ້ວເພິ່ນກໍໂທມາຫາອ້າຍບັດນີ້ນະ ປຶກສາຫາລືກັນ ວ່າອີ່ຫຍັງຕ່າງຫັ້ນນະ. ແລ້ວອ້າຍກໍຖາມເພິ່ນເນາະ ອ້າຍກໍຖາມເພິ່ນ ສິ່ງທີ່ນ້ອງອັນຢາກໃຫ້ອ້າຍປ່ຽນແປງເນາະ ທີ່ວ່າສິ່ງທີ່ນ້ອງບໍ່ມັກ ທີ່ອ້າຍເຮັດຫັ້ນນະເນາະ ແມ່ນຫຍັງຊີ້ນະເນາະ ອ້າຍກໍຖາມເນາະ. ແລ້ວນ້ອງກໍໄດ້ຕອບເຂົ້າໄປແມ່ນບໍ່? ຕອບເຂົ້າໄປນຳນ້ອງຂອງນ້ອງເນາະ ນ້ອງສິງຄຳນະ ສິງຄຳແມ່ນບໍ່? ເປັນເອື້ອຍ ຫຼືນ້ອງເກາະ? ນ້ອງ ນ້ອງເນາະ. ແລ້ວເຂົາຈັ່ງຊີ້ ອ້າຍຈີມຖາມວ່າດຽວນີ້ຫັ້ນ ອ້າຍກໍບອກໝົດທຸກສິ່ງທຸກຢ່າງທີ່ອັນອີ່ຫຍັງຕ່າງໆຫັ້ນນະເນາະ ອັນວ່າເລື່ອງລົດ ອ້າຍກໍບໍ່ໃຫ້ໃຊ້ແລ້ວວ່າຊັ້ນຊະເນາະ. ເລື່ອງເຮັດວຽກເຮັດງານທີ່ວ່າມື້ນັ້ນວ່າຊັ້ນຊະ ວ່າໂດຍສະເພາະມື້ນັ້ນເນາະ ທີ່ໃຫ້ນ້ອງອະນາໄມອີ່ຫຍັງ ຖ້າມືຄັນເທິງມາ ນ້ອງກໍບໍ່ເຮັດ ແລ້ວບອກເຮັດຫຍັງຕ່າງໆ ມັນກໍແບບຊ້າຫັ້ນນະ. ແລ້ວອ້າຍກໍບອກເພິ່ນແລ້ວ ດຽວນີ້ຫັ້ນລົດຫັ້ນກໍຂ້ອຍກໍບໍ່ໃຫ້ຂີ່ແລ້ວ ເພາະວ່າ FC ເຂົາຊ່ວຍມາ ເຮົາກໍບໍ່ຢາກໃຫ້ອັນເພິ່ນມອບໃຫ້ເຮົາ ເຮົາມອບໃຫ້ຜູ້ອື່ນໃຊ້ ແຕ່ວ່າໃຊ້ບໍ່ເກີດປະໂຫຍດ ແລ້ວກໍຊິບໍ່ໃຫ້ໃຊ້ຫັ້ນນະ. ອ້າຍກໍເວົ້າຄວາມຈິງເນາະ. ແລ້ວກໍຂີ່ລົດກໍອອກ ຈະໄປໃສກໍໄປ ແບບບໍ່ຂອບບໍ່ລາ ບໍ່ຄືແຕ່ເກົ່າ ບໍ່ນັບບໍ່ຖືກັນແລ້ວນະ. ອ້າຍກໍເວົ້າຄວາມຈິງເນາະ ໂຊ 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 ເວົ້າຄວາມຈິງອັນນີ້ ອ້າຍເວົ້າຄວາມຈິງແທ້ໆເດ້ນ້ອງເນາະ. ນ້ອງຊິໄປໃສນ້ອງກໍບໍ່ບອກ ນ້ອງນຳໃຊ້ເງິນແນວໃດກໍ ດຽວນີ້ອັນກ້ອນນີ້ເປັນກ້ອນສຸດທ້າຍທີ່ຈະຢູ່ນຳພວກນ້ອງເດີ ແລ້ວຕໍ່ໄປນີ້ອ້າຍຊິຄວບຄຸມບັດນີ້ເດີ. ເງິນ 200,000 ເມື່ອກີ້ເອົາໄປແລ້ວເນາະ. ຕໍ່ໄປອ້າຍຊິຄວບຄຸມ ແຕ່ໃຫ້ພວກນ້ອງເຊື່ອວ່າ ອ້າຍບໍ່ເອົາເງິນຈຳນວນທີ່ເຂົາເຈົ້າມາບໍລິຈາກນີ້ ໃຊ້ຈ່າຍຄອບຄົວຕົວເອງເນາະ ໃຫ້ເຂົ້າໃຈແນວນັ້ນ. ອ້າຍຈະໃຫ້ພວກນ້ອງໄດ້ຢູ່ໄດ້ກິນທຸກມື້ທຸກວັນ ອັນທີໜຶ່ງ ແລ້ວກໍຫຼາຍໆຢ່າງເນາະ ທີ່ວ່າກັນໄປນະ ແລ້ວນ້ອງກໍບໍ່ປະຕິເສດວ່າ ມັນຄວາມຈິງກໍເປັນແນວນັ້ນແທ້ເນາະ ນ້ອງກໍໄດ້ໄປ ນ້ອງກໍຫຍັງແທ້. ແລ້ວດຽວນີ້ FC ນີ້ຢາກບອກໃຫ້ນ້ອງຫັ້ນ ທຸກຄັ້ງນີ້ມີແຕ່ອ້າຍນີ້ອອກມາເວົ້າ ຢາກໃຫ້ນ້ອງຫັ້ນເວົ້ານຳເດ້ຫັ້ນນະ. ແລ້ວສິ່ງທີ່ນ້ອງບໍ່ມັກ ມື້ວານນີ້ອ້າຍຖາມວ່າ ອ້າຍຖາມພີ່ນ້ອງເຂົາ ອ້າຍກໍບໍ່ກ້າຖາມນ້ອງເນາະ. ອ້າຍກໍເວົ້າຄວາມໝົດ ແລ້ວກໍນ້ອງກໍເປັນລຸ້ນອ້າຍວ່າຊັ້ນຊະ ແຕ່ມາໃນນາມທີ່ວ່ານັບຖືເປັນນ້ອງເຂີຍ ກໍຍອມຮັບເນາະ ວ່າຄວາມຮີດຄອງ ແຕ່ວ່າເພິ່ນກໍເປັນອ້າຍຢູ່ແລ້ວແຫຼະພີ່ນ້ອງເອີຍ. ຄຳວ່າເປັນອ້າຍກໍຕ້ອງໃຫ້ເປັນອ້າຍແບບອ້າຍທຸກຢ່າງ ບໍ່ວ່າຈະເປັນອ້າຍອາຍຸ ບໍ່ວ່າຈະເປັນອ້າຍປະພຶດການກະທຳ ບໍ່ວ່າຈະເປັນອ້າຍໃນການທີ່ວ່າພັດທະນາສ້າງສາ ອ້າຍກໍຢາກໃຫ້ເປັນອ້າຍແບບນັ້ນຫັ້ນນະ. ແຕ່ດຽວນີ້ມັນບໍ່ໄດ້ແລ້ວ ມັນເປັນອ້າຍແຕ່ພຽງອາຍຸ ເປັນອ້າຍແຕ່ພຽງຮ່າງກາຍເທົ່ານັ້ນ ເປັນອ້າຍແຕ່ພຽງເກີດກ່ອນ. ສະນັ້ນແຫຼະ ກໍຍອມຮັບເນາະ ຖ້າວ່າຜິດພາດປະການໃດຂໍໂທດຂໍອະໄພ. ແລ້ວສິ່ງທີ່ນ້ອງເຂີຍວ່າບໍ່ມັກ ດຽວນີ້ອາດຈະຖາມນ້ອງວ່າແມ່ນແທ້ບໍ່ ທີ່ວ່າພີ່ນ້ອງຫັ້ນເວົ້າວ່ານ້ອງໄປເວົ້ານຳເຂົາເນາະ ວ່າບໍ່ມັກອ້າຍບອກວຽກ ບໍ່ມັກວ່າອ້າຍຈີ້ໃຫ້ວຽກເຮັດອັນນັ້ນເຮັດອັນນີ້ ຫຼາຍອັນ ນຳບໍ່ທັນ. ອັນນີ້ແມ່ນຄວາມຈິງບໍ່ໂຕນີ້ນະ? ອັນນີ້ເວົ້າຄວາມຈິງເລີຍ ເວົ້າຕໍ່ໜ້າກ້ອງເລີຍໂຕນີ້ນະ. ນ້ອງບໍ່ໄດ້ເວົ້າຊັ້ນນະອ້າຍ. ບໍ່ໄດ້ເວົ້າອ້າຍ. ບໍ່ເວົ້າແລ້ວ ອ້າຍຈະເອົາໃຫ້ຟັງເນາະ. ອ້າຍຈະເວົ້າຟັງ ອັນນີ້ເປັນອ້າຍຂອງນ້ອງ ອັນ ເອົາເວົ້າຄວາມຈິງເດີນ້ອງ ຢ່າໄປຕົວະເດີ. ອັນນີ້ຄືອັນພວກເຮົາແຊັດຫາກັນດີດັກເດ້ນີ້. ຟັງເດີ ນີ້ ຊອບເບິ່ງໄລຍະເຮົາອັນສຶກສານີ້ລອງເບິ່ງເນາະ ເປັນ ກະມີແຕ່ວັນນີ້ແລ້ວ ເດີ ປະມານໂຕນີ້ ບໍ່ມັກວ່ານ້ອງຈີ້ດຸວ່າຊັ້ນ ວ່າຈີ້ລະໄປນຳບໍ່ທັນມັນແນ່ ວ່າມື້ໜຶ່ງຈີ້ນັ້ນ ມື້ໜຶ່ງຈີ້ນີ້ ວ່າລົມຫົວນຳບໍ່ທັນວ່າຊັ້ນ. ແລ້ວກໍຟັງອ້າຍຕອບລະເດີ. ຈີ້ຈັ່ງໃດ ຄັນບໍ່ຈີ້ບອກວຽກກໍບໍ່ເຮັດເດ້. ອັນນີ້ສຽງອ້າຍເດ້. ສະນັ້ນແຫຼະ ມື້ເຊົ້ານີ້ເຮັດວຽກນະ ເຮັດວຽກ 9 ໂມງແລ້ວຍັງບໍ່ໄດ້ເຮັດວຽກ. ສະນັ້ນແຫຼະ ຈະບອກເຮັດວຽກຕັ້ງແຕ່ຈັກໂມງ ຈົນຮອດ 11 12 ໂມງກໍບໍ່ເຮັດ ສ່ຳນັ້ນແຫຼະ. ອັນນີ້ອ້າຍເວົ້າເລື່ອງອັນມື້ເຂົ້າມາຢາມ ດຽວນີ້ແລ້ວກໍມີແຕ່ກຽມຕົວພັກຜ່ອນເທົ່ານັ້ນແຫຼະ ແບບນີ້ນະ. ຄັນບໍ່ຈີ້ວຽກເຮັດ ກໍບໍ່ພັດທະນາຕົວເອງ ກໍນັ່ງຢູ່ຊື່ໆ ບໍ່ເຮັດຫຍັງ. ກໍຈຳເປັນຕ້ອງໄດ້ບອກ ມື້ນີ້ເຈົ້າຕ້ອງເຮັດອັນນີ້ເດີ ເຈົ້າຕ້ອງເຮັດອັນນັ້ນເດີ. ກໍຮູ້ແລ້ວວ່າພາຕົງເລື່ອງມັນມີວຽກຫຼາຍ FC ມັນຫຼາຍ ບາດໜຶ່ງບໍ່ຈັກຜູ້ນີ້ມາ ບາດໜຶ່ງບໍ່ຈັກຜູ້ນັ້ນມາ ກໍຈຳເປັນນະ ຕ້ອງໄດ້ຮັບນະ. ຄັນຮັບນັ້ນບໍ່ໄດ້ກໍມີແຕ່ກຽມຕົວກັບເທົ່ານັ້ນແຫຼະເນາະ. ການກັບຫັ້ນກໍຊິບໍ່ໃຫ້ມີຫຍັງດອກ ກໍບໍ່ຊິບໍ່ເອົາຫຍັງດອກ ຟັງນຳກັນນະ ກໍຊິແມ່ນໃຫ້ກັບແບບຖືກຕ້ອງຕາມກົດໝາຍຫັ້ນແຫຼະ ກໍຊິບໍ່ໃຫ້ຜິດໃຫ້ຖຽງຫຍັງດອກ ກໍຊິແມ່ນເວົ້າກັນດີໆ ກໍຊິບອກລາວຫັ້ນນະ ແຕ່ວ່າບໍ່ມັກແລ້ວກໍສະແດງວ່າເຮັດນຳບໍ່ໄດ້ແລ້ວກໍບໍ່ເຮັດ ວ່າຊີ້ແຫຼະ. ຕໍ່ໄປຄັນວ່າບໍ່ເຮັດວຽກແລ້ວກໍບໍ່ກິນເຂົ້າ ໄປຊອກກິນທາງອື່ນ ກໍບອກກັນໄປແນວນັ້ນ. ແລ້ວຍັງມີຫຍັງຕື່ມແດ່ທີ່ວ່າລາວວ່າບໍ່ມັກຫັ້ນນະ? ລອງຖາມລາວຕື່ມເນາະ. ໜຶ່ງກໍຖືວ່າບອກເຮັດວຽກຫັ້ນເນາະ ແລ້ວກໍຍັງຫຍັງຕື່ມແດ່ ຖາມລາວ. ກໍມີແຕ່ວັນນີ້ ອັນນີ້ເຂົາປະຕິເສດ ເຂົາເວົ້າເອງເລີຍ ເອື້ອຍຫັ້ນ ເອື້ອຍຕັກເຕືອນໄປຫັ້ນແລ້ວ ເອື້ອຍສອນລາວໄປຫັ້ນ ອັນສິ່ງທີ່ນ້ອງວ່າບໍ່ມັກລາວເຮັດຈັ່ງຊັ້ນຈັ່ງຊີ້ນັ້ນ ລາວວ່າ ພະຍາຍາມ ເຮົາບໍ່ເຮັດຄືເກົ່າ. ແລ້ວບັດນີ້ ພະຍາຍາມ ພະຍາຍາມເຮັດ ໄປແຕ່ນີ້ຫາສອງສາມມື້ ຕໍ່ໜ້າບັດນີ້ນະ ມັນເປັນແນວໃດເກີດຂຶ້ນຕື່ມ. ເບິ່ງຫຼາຍມື້ນະ ຊອບເບິ່ງແຕ່ສາມມື້ຂຶ້ນໄປໜ້ານີ້ ຈັກສາມຫາສີ່ມື້ນີ້ລອງເບິ່ງກໍເອົາ. ຄັນຫາວ່າບໍ່ເຕີບໂຕແລ້ວກະຕີກັບ ຄັນຫາວ່າການປ່ຽນແປງຫັ້ນໄປໄດ້ກ້າວໜ້າໄດ້ກະຊອບເບິ່ງຈັກອາທິດສອງອາທິດເນາະ ຫາຊອບເບິ່ງນຳກັນ ຫາໃຫ້ລາວກ່ອນ ເພາະວ່າລາວບໍ່ມີຮູ້ສຶກສານະ ລາວເຮັດໄປຕາມລຳພັງເຈົ້າລາວ ຫາໃຫ້ລາວກ່ອນ ຊ່ວງເນີ້ຍ ໄລຍະອາທິດນີ້ນະ ນີ້. ແມ່ນໆ ຊອມລະເບິ່ງ ວຽກຫັ້ນນະ ກະຊິມີວຽກຫຍັງຫຼາຍ ຄືມື້ນີ້ນະ ກະບລັອກລະມັນກັນຜູ້ລະສອງກອງ ກະສ່ຳນັ້ນຊື່ ຄັນມັນຄືເຮົາ ຄືເພິ່ນຄືໂຕເຮັດຢູ່ບ້ານຫັ້ນນະ ມື້ໜຶ່ງເຮົາບລັອກມັນເປັນຈັກອີ່ນັ້ນເນາະ ແມ່ນບໍ່? ອັນນີ້ຜູ້ລະສອງກອງນ້ອຍໆ ຈຸ່ມຄືເຮົາເຮັດຫັ້ນແຫຼະ ກະສ່ຳນັ້ນຊື່ໆນະ ວຽກບລັອກເຮັດນະ ມັນກະສ່ຳນັ້ນ. ຊອບເບິ່ງໄລຍະເຮົາສຶກສານີ້ລອງເບິ່ງເນາະ ເປັນມັນໄດ້ ເກັບສຸດເລີຍເນາະ ຕອນທ້າຍແລ້ວເນາະ ຫຼັງລອງເບິ່ງ. ແມ່ນແຫຼະ ຊອມເບິ່ງ ບາດນີ້ຫັ້ນ ນ້ອງກໍຊິບໍ່ບອກວຽກ ນ້ອງຊິເຮັດຄລິບເດ້ບາດນີ້ ດຽວນີ້ ຄືຄລິບຕົວນີ້ເລີຍ ໃຫ້ເຈົ້າເຮັດວຽກນີ້ ວ່າເຈົ້ານຳບໍ່ທັນ ດຽວນີ້ຂ້ອຍຊິບໍ່ບອກ ຊິບໍ່ບອກໃຫ້ພວກເຈົ້າເຮັດເອງ ແຕ່ວ່າໜ້າທີ່ວຽກງານນີ້ຂ້ອຍຊິບອກວ່າ ວຽກທີ່ພວກເຈົ້າຕ້ອງເຮັດ ໜຶ່ງ ສວນມັນຕົ້ນເຮັດແນວໃດກໍເຮັດໃຫ້ພວກເຈົ້າສຳເລັດ ຄັນບໍ່ສຳເລັດນີ້ ກໍສະວ່າເຮົາກໍໄດ້ເຮັດເອົາຫຍັງມາກິນປີໜ້າ ສອງ ວ່າເລື່ອງເຮັດນາ ກໍຕ້ອງໄດ້ລົງກາຫຍັງຕ່າງ ຂ້ອຍຈະໃຫ້ເຂົາເຮັດເອງຊັ້ນນະ ບາດນີ້ ວ່າຊັ້ນນັ້ນແຫຼະ ດີແລ້ວ ແຕ່ວ່າຕ້ອງເຮັດໃຫ້ລອດໃດ໋ ບໍ່ເຮັດໃຫ້ລອດນີ້ ຮັບຜິດຊອບໄດ້ ນາກໍຊິໄດ້ດຸດໄດ້ ຕຶມ ມື້ອື່ນສອງສາມມື້ ເຂົາເຈົ້າກໍຊິມາດຸດນາແລ້ວ ມາຈົກໜອງປາແລ້ວ ບອກລາວເດີ ເພາະວ່າດິນໄຮ່ດິນນາກໍເອົາມາປະໃຫ້ໝົດແລ້ວ ເຮັດກໍເຮັດເອົາ ຄັນບໍ່ເຮັດແລ້ວກໍ ຄັນວ່າຕົວເອງບໍ່ມັກຜູ້ອື່ນນຳພາກໍແມ່ນເຮັດເອົາເອງ ບອກລາວຫັ້ນ ເພາະວ່າຂ້ອຍ ດີແລ້ວທີ່ລາວເວົ້າແນວນີ້ ຂ້ອຍຊອບເບິ່ງບາດນີ້ ວ່າລາວຊິເຮັດໄດ້ບໍ່ ຄັນວ່າລາວບໍ່ມັກຂ້ອຍບອກວຽກ ສວນຂ້ອຍກໍໄຖປະຫັ້ນແລ້ວ ດິນໄຮ່ດິນນາຂ້ອຍກໍເບີກປະໃຫ້ໝົດແລ້ວ ສ່ຳນັ້ນລະ ເຮັດເອົາເອງບາດນີ້ ດີແລ້ວ. ບາດນີ້ອີຕິດຕາມ ອີໂຮຕິດຕາມຕັ້ງແຕ່ລະແລງລະແລງ ວ່າອີເຮັດວຽກໄປຂັ້ນຕອນແບບໃດແບບໃດນະ ມື້ນີ້ເຈົ້າເຮັດຫຍັງແດ່ ລະມື້ແລງອື່ນຕໍ່ໄປ ລະອີຖາມ ມື້ນີ້ເຈົ້າເຮັດຫຍັງແດ່ ມື້ນີ້ ຄືອີຖາມແຕ່ລະຂັ້ນຕອນ ຂັ້ນຕອນ ແຕ່ລະແລງລະແລງ. ຄືແນວນັ້ນແຫຼະນ້ອງເດີ ອັນນີ້ແຫຼະ ກໍຄືວ່າແຫຼະ ໃນເມື່ອຄັນເປັນແນວນີ້ເນາະ ຄັນເມື່ອເປັນແນວນີ້ ອ້າຍກໍຊິບໍ່ໄດ້ບອກວຽກແລ້ວ ຕໍ່ໄປແລ້ວ ໃຫ້ພວກນ້ອງພາກັນເຮັດເອົາເອງເດີ ອ້າຍກໍຊິບໍ່ໄດ້ຊີ້ນຳອີ່ຫຍັງແລ້ວ ອ້າຍກໍຊິເຮັດໜ້າທີ່ຂອງອ້າຍ ຄືເຂົາເຈົ້າມາຈົກດິນເນາະ ມາຈົກນາ ອ້າຍກໍຊິໄປເບິ່ງ ເບິ່ງຈົກນາ ເບິ່ງເຮັດໜອງປາອີ່ຫຍັງຕ່າງ ກໍຈະເປັນວຽກຂອງອ້າຍ ແລ້ວອ້າຍຊິ ຕໍ່ໄປອ້າຍກໍຊິໄດ້ຈ້າງຄົນມາເຮັດຊ່ວຍ ແລ້ວພວກນ້ອງຊິເຮັດຫຍັງກໍເຮັດ. ໂດຍ. ອ້າຍຊິບໍ່ໄດ້ບອກແລ້ວເດ້ບາດນີ້ເດີ ໃນເມື່ອນ້ອງບໍ່ມັກໃນ ອ້າຍຊີ້ນຳວຽກ ແລ້ວບາດນີ້ພວກນ້ອງພາກັນເຮັດເອງເດີ ອ້າຍຊິບໍ່ໄດ້ບອກແລ້ວເດ້ບາດນີ້. ໂດຍ. ເພາະວ່າພວກນ້ອງບໍ່ມັກອ້າຍບອກວຽກ ພວກນ້ອງມັກແນວໃດລະເຮັດເອົາ ແຕ່ໃຫ້ເຂົ້າໃຈວ່າ ໜຶ່ງ ໜ້າທີ່ວຽກງານທີ່ສຳຄັນຄື ປີນີ້ເນາະ ບ້ານເນາະ ເດີ ປີນີ້ນີ້ນະ ມັນຕົ້ນອ້າຍໄຖປະຫັ້ນໃຫ້ແລ້ວເນາະ ພວກນ້ອງສຽບເອົາ ແມ່ນບໍ່? ອ້າຍໄປຕາງ ອ້າຍກໍຕາງມາໃຫ້ແລ້ວ ລຳມັນຕົ້ນນີ້ອ້າຍກໍຊິບໍ່ໄດ້ໄປຕາງໃຫ້ພວກນ້ອງແລ້ວ ພວກນ້ອງເຮັດເອງເດີ ພວກນ້ອງຊິແບກໄປແນວໃດກໍເລື່ອງຂອງພວກນ້ອງ ເພາະວ່າພວກນ້ອງເລືອກເອງເດ້ ອ້າຍຊິບໍ່ໄດ້ສົນໃຈ ເພາະວ່າມື້ນີ້ກໍມີວຽກທີ່ວ່າ FC ເພິ່ນຊິມາຢາມ ພໍ່ໂທນຄົນຂຸນເຄົ້າ ພີ່ນ້ອງເອີຍເນາະ ຜູ້ໃດໄດ້ເບິ່ງຄລິບບ່າວບຸນນຳກໍຈະຮູ້ ເພາະເພິ່ນມາແຕ່ຈັງຫວັດນ່ານເນາະ ຄັນວ່າອ້າຍຕາງໄປໃຫ້ພວກນ້ອງ ກໍສ່ຳອ້າຍນຳພາພວກນ້ອງຄືເກົ່າ ສະນັ້ນແຫຼະ ວຽກໂຕນີ້ໃຫ້ພວກນ້ອງໃຊ້ແນວຄິດເອົາວ່າ ຈະເຮັດແບບໃດເພື່ອຈະໃຫ້ລຳມັນໂຕນີ້ໄປຮອດສວນມັນ ແລະ ພວກນ້ອງຈະໄດ້ໄປສຽບໃຫ້ມັນສຳເລັດ ເພາະອ້າຍກໍຕາງພວກນ້ອງມາແຕ່ພຸ້ນ ອ້າຍກໍຖ່າຍຄລິບແລ້ວ ຕໍ່ໄປແລ້ວພວກນ້ອງເຮັດ ອ້າຍກໍຊິຖ່າຍໄລຍະຊື່ໆ ອ້າຍຈະບໍ່ໃກ້ຊິດພວກນ້ອງຫຼາຍ ອ້າຍຊິພະຍາຍາມເບິ່ງແຕ່ຜູ້ເຖົ້າຜູ້ແກ່ ຜູ້ໃດ ທີ່ໃຫ້ກຽດ ແລະ ໃຫ້ສິດຂອງອ້າຍ ອ້າຍກໍຊິເວົ້າແຕ່ນຳຜູ້ນັ້ນເດີ. ແຕ່ບັດນີ້ພວກນ້ອງພາກັນເຮັດເອົາເອງ. ໜຶ່ງ ສ່ວນເບື້ອງຕົ້ນພວກນ້ອງຕ້ອງເຮັດແນວໃດໃຫ້ມັນສຳເລັດ. ສອງມາ ເລື່ອງນາ ຄັນວ່າກະບໍ່ທັນນີ້ ບາງເທື່ອອ້າຍກໍຊິບອກເຂົາວ່າບໍ່ເຮັດ. ເພາະເຮັດຫຍັງ? ເຮັດນານີ້ຕ້ອງໄດ້ໃຊ້ເງິນປີໜ້ານີ້ນະ. ຄັນເຮັດນາແລ້ວ ໄດ້ກິນເຂົ້າແລ້ວ ສົມມຸດເຮັດນາແລ້ວ ສົມມຸດ ເອົ້າ ໃຫ້ພວກນ້ອງເຮັດ ຄັນບໍ່ທັນນີ້ ຄັນອ້າຍບໍ່ບັນຊາ ອ້າຍບໍ່ຊີ້ນຳນີ້ນະ ພວກນ້ອງເຮັດບໍ່ລອດນີ້ ນານີ້ ແລ້ວຈະເອົາເງິນໃສໄປໃຊ້ໜີ້ນາເຂົາ? ບໍ່ວິດແລ້ວ 40 50 ລ້ານ ເອົາ ຊິໃຫ້ຫັ້ນນະ. ບໍ່ ຈະໄປໃຫ້ອ້າຍແນະນຳຕົວນະ. ແນະນຳຊະໄດ໋ ພວກນ້ອງປະຕິເສດອ້າຍແລ້ວ. ບໍ່ ພວກນ້ອງປະຕິເສດອ້າຍວ່າ ບໍ່ມັກອ້າຍຈີ່ວຽກພຸ້ນຈີ່ວຽກພີ້ ວຽກຫຼາຍນຳບໍ່ທັນ. ຄືແນວນີ້ແຫຼະ ບາງເທື່ອອ້າຍກໍບອກໃຫ້ນ້ອງອະນາໄມ ພວກນ້ອງເຮັດສາມັນບໍ່ທັນແລ້ວເດ້ ເອົາ ມື້ໜຶ່ງແຂກຊິມາແລ້ວ ເອົາກຽມແມ້ ເອົາກຽມໄປຮັບເຂົາເດ້ ເຮົາກໍຕ້ອງໄປຮັບ ເພາະວ່າພວກນ້ອງແລ່ນນຳເວລາບໍ່ໄດ້. ເມື່ອອ້າຍນ້ອງຂໍນຳນະ ອ້າຍຊີ້ນຳແລ້ວ ນະ ຄັນອ້າຍຊີ້ນຳ ແລ້ວນ້ອງຈະໄປເວົ້າໃສ່ນີ້ນຳພີ່ນຳນ້ອງວ່າ ບໍ່ມັກອ້າຍຊີ້ນຳນຳພາ. ຄັນວ່າອ້າຍຊີ້ນຳ ພວກນ້ອງກໍຕ້ອງວ່າ ກໍຕ້ອງໄປເຮັດຕາມທີ່ອ້າຍເຮັດ ຄືແນວນີ້ແຫຼະ. ແລ້ວກໍຢ່າ ອ້າຍນ້ອງຂໍອ້າຍຊີ້ນຳນະ. ຖືວ່ານ້ອງກັບຄືນມາຫາອ້າຍຊີ້ນຳເນາະ ບັດນີ້ເນາະ. ໂດຍໆ ແມ່ນ. ຖືວ່າອ້າຍປ່ອຍໃຫ້ພວກນ້ອງເຮັດວຽກນີ້ຜູ້ດຽວນີ້. ດຽວບໍ່ຢາກໃຫ້ອ້າຍດູແລເບິ່ງແຍງຊີ້ນຳມັນເນາະອ້າຍ. ຄັນຊັ້ນອ້າຍກໍຊິກັບຄືນມາເບິ່ງຊັ້ນນະ ຄັນວ່າຊັ້ນນັ້ນນະ. ເພາະວ່າ ໂອ້ ມື້ວານອ້າຍນອນບໍ່ຫຼັບໝົດຄືນເລີຍ ຄິດວ່າ ປ້າ ເຮັດແນວໃດຫວາ ເຮົາຊິລອດຫວາແບບນີ້ນະ ເພາະຕ້ອງເລື່ອງນີ້ເຮົາຊິໄຫວຫວານັ້ນ. ແຕ່ວ່າຄັນເຮັດອັນນີ້ນະ ອ້າຍໄຫວເນາະ ອ້າຍສະບາຍເດ້ ອ້າຍສະບາຍ ສະບາຍ. ອ້າຍອີກຄົນກໍວ່າຕິບັດມາແລ້ວມາຕັດຢູ່ລຳ ເປັນລຳຫັ້ນ ເຂົາສະບາຍ. ຄັນໃຫ້ພວກນ້ອງເຮັດນີ້ ອ້າຍຍອມຮັບວ່າສະບາຍໃຈພວກນ້ອງ ແຕ່ພວກນ້ອງຊິທັນວຽກອ້າຍບໍ່? ວຽກທີ່ອ້າຍສ້າງໄວ້ຫັ້ນນະ. ນີ້ລະກໍຈະອ້າຍ ນ້ອງຂໍນຳອ້າຍແທ້ໆນີ້ ອ້າຍຊີ້ນຳມັນນ້ອງເນາະ. ອັນນີ້ແມ່ນເປັນພວກນ້ອງກັບຄືນມາເນາະ ວ່າໃຫ້ອ້າຍຊີ້ນຳເນາະ. ໂດຍໆ. ຄັນຊັ້ນອ້າຍກໍຊິຊີ້ນຳຕໍ່ ແຕ່ວ່າການທີ່ເຮັດວຽກຫັ້ນ ພວກນ້ອງກໍຕ້ອງວ່ອງໄວເດ້. ເຮັດວຽກນີ້ວ່າຊັ້ນຊະ ເຂົ້າຢູ່ນີ້ ນ້ຳຢູ່ນີ້ ເຮົາບໍ່ໄດ້ໄປເປໄກຄືແຕ່ເກົ່າແຕ່ກ່ອນນະ. ລຸກຂຶ້ນມາ ໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກິນນ້ຳ ຢ່າງຂີ້ຫຼ້າຍກະປະມານ 8 ໂມງເຄິ່ງຊະ ມັນເລີ່ມເຮັດວຽກ. ບໍ່ຮອດວ່າແລ້ວ 9 ໂມງ 10 ໂມງແລ້ວຊິຄ່ອຍເຮັດຫັ້ນນະ. ແຕ່ກະເອົາ ເພາະວ່າຫຍັງແນວນີ້ນະ ຢາກໃຫ້ເຮັດແຕ່ເຊົ້າ ມາມື້ສວຍ 11 12 ໂມງ ມັນແດດຮ້ອນຫັ້ນ ມັນໄດ້ພັກຜ່ອນ. ແມ່ນໆໆ. ແນວນັ້ນ ສົມມຸດ ເອົ້າ ມາແຕ່ເຊົ້າລຸກມາແລ້ວ ເອົ້າ ໄປເຮັດວຽກ ສົມມຸດ ເອົ້າ 10 ໂມງຫຍັງຊີ້ເນາະ ເຮັດ ເອົ້າ 11 12 ໂມງກໍໄດ້ເຮັດແຕ່ວຽກຊົ່ວໂມງປາຍໜຶ່ງ ແດດຮ້ອນແລ້ວ ໄດ້ໄປພັກຜ່ອນ. ເຮົາໄປເຮັດນີ້ກໍສາມາດຫາອາຍຈີ ຫາອາຍຫຍັງຕ່າງຫັ້ນນະ. ສະນັ້ນກໍມີຫຍັງກໍຢ່າພວກນ້ອງ ຊ່ວງນີ້ນີ້ນະ ລະດູການທຳຜະລິດແລ້ວ ເຮົາຕ້ອງວ່ອງໄວໃຫ້ທັນກັບລະດູການ. ມາ ອ້າຍນ້ອງຢູ່ດົມ ອ້າຍດົມສະຕີນຫັ້ນເດ້. ໃຫ້ມາເຮັດວຽກສາກ່ອນໄດ້ບໍ່? ຢ່າລີນ້ອງ ອັນຊ່ວງນີ້ເຮົາເລີ່ມເຮັດມັນຕົ້ນເດີ. ມີແຕ່ນ້ອງບຶນຜູ້ດຽວກໍ ເຮົາບຶນຊ່ວຍກັນເນາະ ຊ່ວຍກັນ ຊ່ວຍກັນ. ເພາະວ່າແຕ່ວ່າສາວລີລາວກໍມາເບິ່ງແລ້ວ ມື້ເຊົ້ານີ້ລາວກໍລຸກມາເຮັດແຕ່ເຊົ້າຫັ້ນແຫຼະ ກໍລາວບຶນຫັ້ນແຫຼະ ລາວບຶນແລ້ວສາວລີນີ້ນະ. ແຕ່ວ່ານິໄສຂອງສາວລີນີ້ເດີ ອາດຈະເວົ້າຄວາມຈິງໃຫ້ນ້ອງຟັງຊະ. ສິ່ງໃດທີ່ລາວບໍ່ມັກຢ່າໄປເຮັດ ຄືມື້ວານເນາະ ແມ່ນຢູ່ນ້ອງເຮັດດີທີ່ສຸດ ອ້າຍກໍດີໃຈນຳທີ່ວ່າແຕ່ງຢູ່ຄົວກິນເນາະ. ສາວລີລາວກໍເຮັດວຽກຢູ່ພຸ້ນເນາະ ນ້ອງກໍເຮັດວຽກຢູ່ພີ້ ໜຶ້ງເຂົ້າ ແຕ່ງກິນ ແລ້ວເອີ້ນມາລາວມາກິນເຂົ້າຫັ້ນນະ. ອ້າຍບອກແລ້ວວ່າຄັນເອີ້ນລາວສອງເທື່ອ ນ້ອງມາກິນເຂົ້າໄປ ຄັນລາວບໍ່ກິນ ເຮົາບໍ່ຢາກອີ່ຫຍັງຕ່າງ ເອີ້ນເທື່ອດຽວພໍ ບໍ່ຖ້າເອີ້ນສອງເທື່ອ. ແລ້ວນ້ອງຊິກິນນ້ອງກໍກິນຜູ້ດຽວ ນ້ອງບໍ່ຖ້າ ແລ້ວກໍຈົ່ງໄວ້ໃຫ້ລາວ ລາວຊິກິນກໍກິນ ລາວບໍ່ກິນກໍຢ່າຂອງລາວ. ຄັນລາວບໍ່ກິນ ລາວຊິຕາຍກໍເລື່ອງຂອງລາວເນາະ ສາວລີເນາະ. ແມ່ນ. ແລ້ວແບບວ່າລາວບໍ່ມັກ ເປັນເຊັ່ນນີ້ ນ້ອງຢູ່ປ່າກໍເປັນເຊັ່ນນີ້. ນ້ອງຢາກກໍກິນ ອັນນ້ອງບໍ່ຢາກ ຈົນແລງກິນ. 4-5 ໂມງ ໂມງເຄິ່ງກໍກິນ. ຢາກກໍກິນ. ອັນບໍ່ຢາກກໍປະວາງໄວ້ຫັ້ນ. ອັນຢາກກໍມາກິນ. ແນວນັ້ນແຫຼະນ້ອງເອີຍ ຖືວ່າມື້ນີ້ເຮົາໄດ້ລົມກັນ ແລ້ວສາວລີຄືກັນ ອ້າຍກໍຊິກຳກັບເບິ່ງນຳ. ຄັນວ່າພວກນ້ອງໃຫ້ອ້າຍດູແລ ອ້າຍກໍຊິດູແລຕໍ່ໄປ. ໂອ້ ອ້າຍຄິດວ່າອ້າຍຊິສະບາຍແລ້ວເດ້ ອ້າຍຄິດວ່າອ້າຍຊິພັກຜ່ອນ. ຢ່າໄປຢາກໃຫ້ອ້າຍດູແລເນາະ. ອ້າຍຄິດວ່າຊິພາຄອບຄົວໄປເປີດຫູເປີດຕາ ໄປຢາມ FC ບ່ອນນັ້ນບ່ອນນີ້ບໍ່ອຶດ ເພິ່ນໃຫ້ໄປຢາມນະ ໄປຊ່ວຍເຫຼືອທາງນອກພຸ້ນນະ ຄົນທຸກຍາກບໍ່ອຶດນ້ອງ ທີ່ເພິ່ນຕ້ອງການຄວາມຊ່ວຍເຫຼືອນະ. ບາງຄົນວ່າອ້າຍຖ່າຍຄລິບນຳພາວຕ້ອງເລື່ອງ ໄດ້ເງິນນຳພາວຕ້ອງເລື່ອງ ຂາຍຄົນປ່າກິນຫັ້ນນະ ບໍ່ກ່ຽວ ອ້າຍເປັນຢູທູບແລ້ວ ອ້າຍຊິໄປຖ່າຍທາງນອກ ອ້າຍກໍໄດ້ກິນຄືກັນ. ອ້າຍຊິໄປຖ່າຍຊ່ວຍເຫຼືອ ອ້າຍຊິໄປຖ່າຍຕາມຖະໜົນຫົນທາງ ອ້າຍເຮັດຄລິບກິນ ອ້າຍເຮັດຄລິບໄປເລາະຫາກິນ ອ້າຍກໍໄດ້ເງິນລະ ອ້າຍບໍ່ກ່ຽວກັບພໍ່ຕົງເຫຼືອງ. ນັ້ນລະນ້ອງ ເພາະອ້າຍຢູ່ນີ້ຍ້ອນຫຍັງ? ອ້າຍກໍຢາກດູແລພວກນ້ອງ ແລ້ວກໍຈະເປັນການສ້າງລາຍໄດ້ ເຫັນບໍ່? ໄດ້ຫຍັງ? ເອົາມາຊື້ຂອງຢູ່ຂອງກິນ ອີ່ຫຍັງຕ່າງພັດທະນາຊ່ວຍກັນ ຈັ່ງຊີ້ແຫຼະ. ປີໜ້ານີ້ເດີ ໜຶ່ງ ດຽວນີ້ເດີ ເຮົາມີໜີ້ຢູ່ນີ້ນະ ໜຶ່ງ ຄ່າໄຖສວນ ເຮົາບໍ່ຮູ້ເທົ່າໃດເນາະ ເຂົາບໍ່ໄດ້ບອກເທື່ອ. ສອງມາ ຄ່າເຂົາເອົາລົດຟອດມາຮື້ ມາອະນາໄມນະເນາະ ເຮົາກໍບໍ່ຮູ້ເທື່ອ. ສາມ ນາ ທີ່ວ່າຈະດຸດມື້ອື່ນມື້ຮືນີ້ ເຮົາກໍບໍ່ຮູ້ເທື່ອວ່າຖືກເທົ່າໃດແໝ ເຮົາຈະເປັນໜີ້ເທົ່າໃດດຽວນີ້ນະ. ແລ້ວດຽວນີ້ແຫຼະ ຄັນພວກນ້ອງບໍ່ໄປສຽບມັນ ພວກນ້ອງບໍ່ໄປປູກອັນນັ້ນຫັ້ນນະ ບໍ່ປູກສາລີຫັ້ນນະ ເຮົາບໍ່ມີອັນຂາຍ ເຮົາຊິເອົາເງິນໃສໄປລົບໜີ້? ແມ່ນນະ. ແຕ່ການຖ່າຍຄລິບຂອງອ້າຍ ໃຫ້ນ້ອງເຂົ້າໃຈວ່າ ອ້າຍສຳຮອງໄວ້ກໍລະນີເນາະ ກໍລະນີວ່າພວກນ້ອງປູກມັນຕົ້ນ ເກີດວ່າມັນຕົ້ນລົ້ມ ມັນຕົ້ນເນົ່າ ສາລີບໍ່ງາມ ແຕ່ອ້າຍຈະມາເບິ່ງເດ້ ໂອ້ ພວກນ້ອງເຮັດເຕັມທີ່ແລ້ວ ແຕ່ມັນບໍ່ໄດ້ ອ້າຍກໍຊິເອົາເງິນຖ່າຍທຳນີ້ແຫຼະ ກຽມຖອນໆໆ ໄວ້ໃຊ້ໜີ້ ໂດຍ ໂຕນີ້. ຄັນອ້າຍບໍ່ເຮັດແບບນີ້ ເຫັນບໍ່ ເມື່ອກີ້ອ້າຍຄິດວ່າ ເຮົາສ້າງ ສ່ຳກັບອ້າຍສ້າງໜີ້ໄວ້ໃຫ້ພວກນ້ອງເນາະ ແຕ່ໃຫ້ພວກນ້ອງໄປໃຊ້ເອງ ເພາະວ່າທຸກຢ່າງເປັນຂອງພວກນ້ອງເດ້. ຄັນພວກນ້ອງເຮັດໄດ້ກໍດີ ຖ້າເຮັດບໍ່ໄດ້ມັນກໍ ອ້າຍຈະເອົາເງິນໃສ ອ້າຍບໍ່ໄດ້ຖ່າຍຄລິບພວກນ້ອງມາໃສ່ພວກນ້ອງ ແມ່ນບໍ່? ໃຫ້ນ້ອງເຂົ້າໃຈວ່າການຖ່າຍທຳຄລິບ ອ້າຍຈະເບິ່ງໃນ ອາດຈະເປັນການສະສົມເງິນໄວ້ໃນຕໍ່ໜ້າ. ແນວນັ້ນໃດເດີລີ ໂດຍ ນັບແຕ່ນີ້ຕໍ່ໄປລະ ອ້າຍຊິຈັບເງິນ ແລ້ວໂຕເກົ່ານີ້ໃຫ້ພວກນ້ອງຈັບເດີ. ໂດຍ ເພາະ FC ເນາະ ຕາມທີ່ FC ນ້ອງເອີຍ ຕາມທີ່ FC ແນະນຳເດີ ເພິ່ນຢາກໃຫ້ອ້າຍນີ້ເປັນຜູ້ກຳ ແລ້ວກະເຮົາກໍຕ້ອງຈົດບັນຊີແນວນີ້ຄືກັນ ຊິຈ່າຍຫຍັງເດຍ. ແລ້ວເງິນໂຕນີ້ຍັງເຫຼືອຢູ່ 2 ລ້ານກວ່າເນາະ ແລ້ວໃຫ້ພວກນ້ອງຄິດວ່າ ມື້ນີ້ເຮົາບໍ່ມີຫຍັງກິນ ແລ້ວເຮົານ້ອງກຽມວ່າມື້ອື່ນນະ ຂອງກິນມື້ນີ້ຊິໝົດແລ້ວໃດ໋ ບໍ່ແມ່ນມື້ອື່ນໝົດແລ້ວຈຶ່ງໄປບອກມື້ອື່ນ. ສົມມຸດ ມື້ນີ້ນີ້ຄຸ້ມກັນ ໂອ້ ມື້ອື່ນລະບໍ່ມີອັນກິນແລ້ວ ເຮົາກິນນີ້ໝົດພໍດີ ເຮົານ້ອງບອກອ້າຍວ່າ ອ້າຍ ດຽວນີ້ເຮົາອອກຕະຫຼາດເຖາະ ອ້າຍກໍຊິພາຂີ່ລົດອອກໄປ ຊື້ຫຍັງ ຊື້ໃຫ້ມັນມາຄົບບາດດຽວ. ຈຳນວນເງິນທີ່ວ່າ ຈຳນວນເງິນ ອ້າຍຊິຮູ້ແຕ່ຈຳນວນເງິນ ຕໍ່ໄປອ້າຍຊິກຳເລື່ອງເງິນເດີ. ອັນນັ້ນແຫຼະເດີ ຄັນຜິດພາດປະການໃດ ອ້າຍ ໂດຍ ຂໍໂທດເດີ ໂດຍ ຂໍໂທດພວກນ້ອງຫຼາຍໆເດີ. ຂໍໂທດໃນນາມທີ່ວ່າເປັນນ້ອງນຸ່ງ ແຕ່ວ່າການຊີ້ນຳນຳພາກະຢູ່ໃນລະດັບທີ່ວ່າເປັນພໍ່ເປັນແມ່ເພິ່ນແຫຼະພີ່ນ້ອງເອີຍ. ເຂົ້າເມັດໜຶ່ງເຮົາກໍມາໃຫ້ສູ່ເຂົາເຈົ້າກິນ ເກືອແປ້ງນົວເມັດໜຶ່ງເຮົາກໍມາດູແລເຂົາເຈົ້າສ່ຳກັບພໍ່ແມ່ ແຕ່ມັນຄວາມນັບຖືຈັ່ງຊັ້ນເນາະ. ພາກັນເລີ່ມເຮັດວຽກເດີ ແລ້ວມື້ໜຶ່ງອ້າຍຊິເອົາລົດອັນ ຄັນວ່າຫາອ້າຍຊີ້ນຳ ອ້າຍກໍຊິເອົາລົດອັນມາຕັ້ງອັນນີ້ໄປປະໄວ້ໃຫ້ເດີ. ແລ້ວກໍຢາກໄດ້ບໍ່ເຫັນບໍ່ປະແລ້ວ. ດີໃຈນຳ ຄັນວ່າຈັ່ງຊັ້ນລະສູ້ຕໍ່ໄປ. ຄົນເຮົານີ້ຕ້ອງປ່ຽນແປງໃສ່ກັນຈັ່ງຊີ້ແຫຼະ. ອ້າຍເປັນຄົນຕົງໆຈັ່ງຊີ້ແຫຼະນ້ອງເອີຍເດີ. ຖືວ່າກຽມກິນເຂົ້າກິນນ້ຳແລ້ວກໍຊິຄົນນີ້ລະກໍໄປສົ່ງເອື້ອຍນົກໄປສັກຢາຢູ່ເຮືອນແດ່. ໃນວຽກອ້າຍບັກຫຼາຍ ມື້ນີ້ກໍນາຍຊ່າງກໍຈະມາເຮັດເຮືອນອ້າຍແດ່ ແລ້ວກໍກຽມມາຮັບເອົາທາງແຂກເພິ່ນຊິມາຢາມນ້ອງເອີຍເນາະ ຫຼາຍໆຢ່າງ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ກໍຖືວ່າໄດ້ໂອ້ລົມກັນ ຕົກແຕກກັນແລ້ວ ກໍຖືວ່ານ້ອງເຂີຍກໍຍັງປະຕິເສດວ່າບໍ່ໄດ້ຫຍັງ ຈົນເອົາໂທລະສັບມາໃຫ້ເບິ່ງພີ່ນ້ອງເອີຍ ເພິ່ນກໍຈຶ່ງວ່າຂໍປ່ຽນຂໍແປງໃຫ້ຊີ້ນຳຄືເກົ່າ. ຄັນວ່າກັບບໍ່ລອດໃຫ້ຊີ້ນຳກໍຊິໄດ້ຊີ້ນຳຕໍ່ເນາະ. ແຕ່ວ່າທຸກຢ່າງກໍຄ່ອຍເບິ່ງກັນຕໍ່ໄປພີ່ນ້ອງເອີຍ. ແລ້ວກໍຊິສຳຄັນສາວລີ ເຮົາກໍຊິໄດ້ເບິ່ງ ເພາະວ່ານ້ອງກໍເປັນຄົນທີ່ຫາກໍເຂົ້າມາ. ຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ເນາະ ຖ້າວ່າຜິດພາດປະການໃດ ບ່າວບຸນນຳຂໍໂທດຂໍອະໄພ ແຕ່ວ່າຫຼັກໆແລ້ວ ບ່າວບຸນນຳກໍເອົາຄວາມຈິງ ເອົາຊີວິດຈິງມາໃຫ້ທຸກຄົນໄດ້ຮູ້ ແລ້ວກໍສັ່ງສອນກັນໄປນຳເນາະ. ແມ່ເຖົ້າແພດເພິ່ນກໍຂຶ້ນໄປຢູ່ເທິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຝົນຕົກກໍບໍ່ຮົ່ວແລ້ວ ຟ້າລົມກໍບໍ່ມີຝົນຖືກແລ້ວ ບໍ່ມ້າງແລ້ວຕິ ຟ້າບັດນີ້ນະ ມ້າງກໍບໍ່ໄດ້ແລ້ວຕິ ເຂົາເອົາເຫຼັກຕະປູຕອກແລ້ວບັດນີ້. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ. ຂໍອະໄພຫຼາຍໆ FC ເອີຍ ຖ້າວ່າທ່ານໃດທີ່ຮັກ ຟັງແລ້ວຂັດອົກຂັດໃຈເນາະ ຟັງແລ້ວບໍ່ມັກໃນການທີ່ວ່າບ່າວບຸນນຳໄດ້ໂອ້ໄດ້ລົມ ກໍຂໍອະນຸຍາດບາດກຳຫຼາຍໆເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.